ໃນ EP ນີ້ເຮົາຈະມາພາສ້າງບັນຊີທຸລະກິດ ຫຼືວ່າບັນຊີໄວ້ໃຊ້ສຳຮອງນັ້ນເອງເນາະ. ເມື່ອເຮົາຢູ່ໃນໜ້າໂຕນີ້ເນາະ ໜ້າແຄມເປນນີ້ ໃຫ້ເຮົາມາກົດໃສ່ໜ້າບັນຊີໂຄສະນາຂອງເຮົາໂຕນີ້ ຄລິກໃສ່. ໂຕລຸ່ມນີ້ກໍຄືຈະເປັນບັນຊີຍິງໂຄສະນາທົ່ວໄປທີ່ວ່າລະບົບມັນໃຫ້ມາກັບເຮົາເນາະ ໃຫ້ມາກັບໂປຣໄຟລ໌ເຟສບຸກຂອງເຮົາ ເປັນບັນຊີແລກໆ ອັນດັບແລກເລີຍເນາະ. ສ່ວນວ່າໂຕນີ້ກໍຄືພອດໂຟລິໂອທຸລະກິດ ຫຼືວ່າບັນຊີທຸລະກິດຂອງເຮົານັ້ນເອງເນາະ. ເຊິ່ງວ່າສອງໂຕນີ້ມີຄວາມແຕກຕ່າງກັນຫຼາຍເນາະ. ບັນຊີໂຕນີ້ທີ່ລະບົບມັນໃຫ້ມາໂຕແລກໆນີ້ ກໍຄືມັນສາມາດເປັນສ້າງໂຄສະນາທົ່ວໄປໄດ້ ທົ່ວໄປ ຟັງຊັນມັນຈະໜ້ອຍ ອອບຊັນມັນຈະໜ້ອຍເນາະ. ສຳລັບບັນຊີໂຕນີ້ ພອດໂຟລິໂອທຸລະກິດ ຫຼືບັນຊີທຸລະກິດໂຕນີ້ ຄືມັນຈະສາມາດເພີ່ມ ຫຼືວ່າເຊີນຄົນອື່ນເຂົ້າມາຍິງໂຄສະນາເຮົາໄດ້ໃນບັນຊີໂຄສະນາ ຫຼືວ່າໃນແຟ້ມ ຫຼືວ່າພອດໂຟລິໂອທຸລະກິດໃນນີ້ກໍໄດ້ເນາະ. ຄວາມໝາຍວ່າໂຕນີ້ຄືມັນສາມາດເຊີນໃຫ້ຄົນອື່ນເຂົ້າມາຈັດການ ຫຼືວ່າມາເບິ່ງຄ່າໂຄສະນາ ຫຼືວ່າມາຍິງໂຄສະນາໃຫ້ເຮົາໄດ້ເລີຍ ໂດຍທີ່ບໍ່ຈຳເປັນຕ້ອງເພີ່ມຜ່ານເພຈກໍໄດ້ໂຕນີ້ນະ. ໂອເຄ ເຮົາມາເລີ່ມວິທີການສ້າງເລີຍເນາະ. ວິທີການສ້າງ ກ່ອນອື່ນເຮົາຕ້ອງສ້າງແຟ້ມໃຫ້ມັນກ່ອນເນາະ, ສ້າງແຟ້ມທຸລະກິດໃຫ້ມັນກ່ອນ, ໃຫ້ສ້າງແຟ້ມຜົນງານແບບນີ້, ສ້າງແຟ້ມແບບນີ້ເນາະ ໃຫ້ມັນກ່ອນ. ກົດສ້າງ ສ້າງປຶບ ມັນຈະມີໜ້າໂຕນີ້ເດ້ງຂຶ້ນມາເນາະ. ບັດນີ້ມັນໃຫ້ໃສ່ຊື່ ແລ້ວກະຊື່ນາມສະກຸນ ແລະ ອີເມວທຸລະກິດໂຕນີ້ເນາະ. ໂຕນີ້ເຮົາຈະໃສ່ຊື່ແບບໃດກໍໄດ້ ແຕ່ຕ້ອງຢູ່ໃນເກນຂອງມັນ ທີ່ມັນຕົວຢ່າງປະມານແບບນີ້. ຕົວຢ່າງຂ້ອຍຈະໃສ່ເປັນສຸກສາຄອນ ຈະໃສ່ເປັນຮ້ານຖ່າຍຮູບ ສຸກບໍລິການຖ່າຍຮູບໃສ່ເນາະ. ໂຕນີ້ຈະໃສ່ເປັນສຸກໃສ່ກໍໄດ້. ໂຕນີ້ໃສ່ເປັນສີວິໄລ. ແລ້ວໃນຊ່ອງອີເມວນີ້ເນາະ ເຮົາແນະນຳວ່າຕ້ອງເປັນອີເມວທີ່ໃຊ້ງານໄດ້ຈິງເນາະ, ເພາະວ່າອີເມວໂຕນີ້ ເວລາທີ່ເຮົາໃຊ້ໄປດົນແລ້ວ ບາງເທື່ອລະບົບມັນຈະໃຫ້ເຮົາຢືນຢັນຕົວຕົນເນາະ, ຄືລະບົບມັນຈະສົ່ງເລກ OTP ມາຫາອີເມວເຮົາ ແລ້ວໃຫ້ເຮົາເອົາຕົວເລກຕົວນັ້ນມາຢືນຢັນກັບມັນອີກເທື່ອໜຶ່ງ, ເພາະວ່າມັນອາດຈະຄິດວ່າເຮົາເປັນບອດຊີ້ນະ. ເຮົາຕ້ອງເອົາໂຕທີ່ມັນມີຢູ່ຈິງມາໃສ່ໂຕນີ້ເນາະ, ມາໃສ່ອີເມວເຂົ້າໄປເລີຍ. ກົດສ້າງບາດນີ້. ຕ້ອງມີແຕ່ລໍຖ້າມັນເນາະ. ຖ້າມັນຂຶ້ນແບບນີ້ຖືວ່າຜ່ານເນາະ, ຖືວ່າເຮົາສ້າງຜ່ານ. ຖ້າວ່າຂອງໃຜກົດແລ້ວບໍ່ຂຶ້ນແບບນີ້ ຕິດແດງຢູ່, ພະຍາຍາມອ່ານເນາະວ່າມັນແຈ້ງເຕືອນມາແບບໃດເນາະ. ຄືຂອງບາງຄົນນີ້ກໍອາດຈະເຕັມຄົບຈຳນວນທີ່ວ່າລະບົບມັນໃຫ້ສ້າງແລ້ວເນາະ, ຫຼືວ່າຂອງບາງຄົນກໍຈະ ລະບົບມັນຈະບໍ່ໃຫ້ໃສ່ຊື່ແບບນັ້ນ, ມັນຈະຂຶ້ນເນາະວ່າ ຊື່ພອດໂຟລິໂອຂອງຄຸນໄມ່ເປັນໄປຕາມນະໂຍບາຍ ແລ້ວກໍໃຊ້ຊື່ນີ້ໄມ່ໄດ້ ແບບນີ້ ມັນຈະຂຶ້ນແບບປະມານນີ້ເນາະ. ເຮົາກໍມີແຕ່ອ່ານເບິ່ງວ່າມັນແຈ້ງເຕືອນຫຍັງຂຶ້ນມາ ແລ້ວກໍເຮົາກໍພະຍາຍາມແກ້ຄືນ. ຖ້າມັນຂຶ້ນແບບນີ້ສະແດງວ່າໄດ້, ມີແຕ່ເຮົາກົດຂ້າມ ຂ້າມ ຂ້າມໄປເລີຍ ແລ້ວກໍກົດຢືນຢັນ. ແລະ ໂຕນີ້ເນາະ ແຟ້ມໂຕນີ້ຄືເຮົາລືມອະທິບາຍເນາະ, ມັນສາມາດ ບາງບັນຊີນີ້ມັນສາມາດສ້າງໄດ້ຮອດຫ້າແຟ້ມ, ບາງບັນຊີມັນສາມາດສ້າງໄດ້ແຕ່ສາມແຟ້ມເນາະ ກໍເຕັມເນາະ. ຫຼັງຈາກເຮົາສ້າງໄດ້ແລ້ວເນາະ, ໃນນີ້ໃຫ້ເຮົາສັງເກດອ່ານເບິ່ງວ່າ ຊື່ແຟ້ມໂຕນີ້ເນາະ ຊື່ວ່າສຸກບໍລິການຖ່າຍຮູບໂຕນີ້ ມັນຈະຂຽນບອກວ່າ ບັນຊີໂຄສະນາສູນບັນຊີໂຕນີ້ເນາະ. ແຕ່ວ່າເຮົາມາເບິ່ງໂຕລຸ່ມນີ້ເນາະ, ໂຕນີ້ມັນຈະຂຽນວ່າ ໂຕຊ່ອງ Your Shop ໂຕນີ້ ມັນຈະຂຽນວ່າບັນຊີໂຄສະນາໜຶ່ງບັນຊີໂຕນີ້, ແລ້ວຂ້າງນີ້ມັນຈະສະແດງບັນຊີໂຄສະນາຂຶ້ນມາເນາະ. ນັ້ນສະແດງວ່າໃນແຟ້ມໂຕນີ້ມັນຈະມີ ID ໂຄສະນາໂຕນີ້ຢູ່ແລ້ວເນາະ, ແຕ່ວ່າໂຕນີ້ ໂຕທີ່ເຮົາສ້າງໃໝ່ໂຕນີ້ ແຟ້ມໂຕນີ້ນີ້ ມັນຍັງບໍ່ມີເນາະ. ຝັ່ງນີ້ມັນຈະບໍ່ໂຊຂຶ້ນມາ, ມັນກໍຈະບອກວ່າ ໄມ່ມີບັນຊີໂຄສະນາທີ່ໃຊ້ງານໄດ້ເນາະ. ໂຕນີ້ໃຫ້ເຮົາກົດມາຕັ້ງຄ່າມັນໂຕນີ້ ແລ້ວເຂົ້າໄປເພີ່ມບັນຊີໃຫ້ມັນໂຕນີ້, ກົດເຂົ້າໄປ. ແລ້ວໃຫ້ເຮົາຊອກຫາຄຳວ່າບັນຊີໂຄສະນາໂຕນີ້, ຄລິກໃສ່ ແລ້ວບວກເພີ່ມບັນຊີໂຄສະນາ. ໂຕນີ້ໃຫ້ເຮົາເລືອກໂຕນີ້ ສ້າງບັນຊີໂຄສະນາໃໝ່, ໃສ່ຊື່ບັນຊີໂຄສະນາ. ໃຫ້ທຸກຄົນແຈ້ງເນາະ, ເມື່ອກີ້ເຮົາສ້າງເປັນແຟ້ມ ເປັນແຟ້ມສຳລັບເປັນຊ່ອງເອກະສານ, ໂຕນີ້ເປັນບັນຊີຂອງມັນທີ່ວ່າ ບັນຊີຍິງໂຄສະນາທີ່ວ່າເຮົາຈະໄປໄວ້ໃນຊອງເອກະສານໂຕນັ້ນ. ເຂົ້າໃຈງ່າຍໆ ກໍຄືເມື່ອກີ້ເຮົາສ້າງຊອງເອກະສານ ແລະ ໂຕນີ້ກໍຄືເປັນເນື້ອໃນເອກະສານຂອງມັນທີ່ຈະຢູ່ພາຍໃນຊອງຫັ້ນ. ໂຕນີ້ເຮົາຈະໃຊ້ຊື່ແບບໃດກໍໄດ້ ເຮົາຈະໃຊ້ຊື່ 112233 ໂຕນີ້ກໍໄດ້. ໂຕນີ້ບໍ່ຕັ້ງຄ່າຫຍັງກໍໄດ້ ມີແຕ່ເຮົາໄປຕັ້ງຄ່າພາຍຫຼັງກໍໄດ້. ກົດຖັດໄປ ຖັດໄປ ແລ້ວມາກົດຍອມຮັບບ່ອນນີ້ ແລ້ວກໍສ້າງໂຄສະນາ ລໍຖ້າມັນ. ໂອເຄ ຖ້າຂຶ້ນແບບນີ້ສະແດງວ່າຮຽບຮ້ອຍແລ້ວ ເຮົາສ້າງບັນຊີໂຄສະນາຜ່ານແລ້ວໂຕນີ້. ບາດນີ້ເຮົາກັບໄປໜ້າແຄມເປນ ເຮົາເບິ່ງເນາະວ່າບັນຊີໂຕນັ້ນຂຶ້ນແລ້ວບໍ່ເນາະ. ເຮົາມາເບິ່ງເນາະ ແຟ້ມໂຕເມື່ອກີ້ເຮົາໂຕນີ້ເນາະ ຊື່ສຸກບໍລິການຖ່າຍຮູບໂຕນີ້ເດ້. ຕອນນີ້ມັນຈະຂຶ້ນແລ້ວເນາະວ່າບັນຊີໂຄສະນາໜຶ່ງບັນຊີໂຕນີ້ເດ້. ເຮົາໃສ່ຊື່ເມື່ອກີ້ 122 ເນາະ ໂຕນີ້. ໂອເຄ ມີປະມານນີ້ເນາະ ສຳລັບການສ້າງບັນຊີທຸລະກິດ ຫຼືວ່າພອດໂຟລິໂອໂຕນີ້ໄວ້ເພື່ອເປັນບັນຊີສຳຮອງຂອງເຮົາເນາະ. ໃນກໍລະນີທີ່ວ່າບັນຊີໂຕຫຼັກເຮົາໂຕນີ້ ຖ້າວ່າເຮົາໃຊ້ໂຕນີ້ເນາະ ບັນຊີໂຕນີ້ຖືກປິດ ເຮົາກໍຍັງສາມາດມາຍ້າຍ ມາຍິງບັນຊີນີ້ກໍໄດ້ ບັນຊີນີ້ກໍໄດ້ ບໍ່ມີບັນຫາເນາະ. ຖ້າວ່າໂຕໃດຖືກປິດ ມັນຈະມີບັນຫາສະເພາະບັນຊີໃດບັນຊີນັ້ນ ມັນຈະບໍ່ລາມກັນ ບັນຊີພວກນີ້ນະ. ໃນກໍລະນີທີ່ວ່າເຮົາບໍ່ທັນໄດ້ສ້າງບັນຊີທຸລະກິດພວກນີ້ໄວ້ສຳຮອງເທື່ອເນາະ ແຕ່ວ່າເຮົາມີແຕ່ບັນຊີຫຼັກໂຕນີ້ໂຕດຽວນີ້ ເມື່ອເຮົາຍິງໂຄສະນາໄປແລ້ວໂຕນີ້ເນາະ ຖ້າວ່າມັນເກີດມີບັນຫາ ມັນຖືກປິດມາ ເຮົາຈະບໍ່ສາມາດສ້າງບັນຊີທຸລະກິດ ຫຼືວ່າສ້າງພອດໂຟລິໂອທຸລະກິດພວກນີ້ໄດ້ເລີຍ. ເຮົາຈະສ້າງໄດ້ກໍຕໍ່ເມື່ອບັນຊີໂຕນີ້ມັນຍັງບໍ່ທັນມີບັນຫາເນາະ. ສະນັ້ນລະ ຖ້າວ່າຂອງຜູ້ໃດຍັງບໍ່ທັນມີບັນຫາ ຍັງສ້າງໄດ້ເນາະ ຮີບສ້າງປະໄວ້ໄດ້ ເພາະວ່າຈະເປັນບັນຊີໄວ້ໃຫ້ເຮົາສຳລັບຍິງສຳຮອງ. ໂຕໜຶ່ງມີບັນຫາ ເຮົາກໍຍ້າຍໄປຍິງອີກໂຕໜຶ່ງ. ແລ້ວພາຍໃຕ້ສາມບັນຊີໂຕນີ້ເນາະ ຖ້າວ່າເຟສບຸກເຮົາໂຕນີ້ນີ້ນະ ທີ່ເຮົາເຂົ້າຜ່ານໂຕນີ້ນີ້ນະ ເຮົາມາຍິງໂຄສະນານີ້ນະ ມັນມີຈັກເພຈທີ່ມັນເປັນແອດມິນນະ ທັງໝົດຢູ່ນີ້ນະ ມັນກໍສາມາດຍິງໂຄສະນາໃຫ້ທຸກເພຈໄດ້ໝົດເລີຍ. ເຮົາຈະມາເລືອກໃຊ້ບັນຊີນີ້ກໍໄດ້ ບັນຊີນີ້ກໍໄດ້ ມັນສາມາດຍິງໃຫ້ໄດ້ໝົດເລີຍເນາະ. ແລະ ພາຍໃນແຟ້ມທຸລະກິດໂຕນີ້ເນາະ ມັນກໍຍັງສາມາດເພີ່ມບັນຊີໂຄສະນາລົງເຂົ້າມາໃສ່ນີ້ ໃສ່ພາຍໃຕ້ໃນແຟ້ມຂອງມັນໂຕນີ້ຫຼາຍໆບັນຊີໄດ້ເລີຍເນາະ. ຍົກຕົວຢ່າງ ເຮົາຊິໃຫ້ເບິ່ງໂຕນີ້ເນາະ. ເດ ຍົກຕົວຢ່າງແບບນີ້ເນາະ ພາຍໃຕ້ແຟ້ມໂຕນີ້ ມັນຈະມີຫຼາຍໆບັນຊີມາຢູ່ໃນພາຍໃຕ້ແຟ້ມໂຕນີ້. ຄືເຮົາຈະເຮັດແບບນີ້ໄດ້ກໍຕໍ່ເມື່ອເຮົາໃຊ້ງານໄປດົນໆໄປເນາະ ລະບົບມັນຈະປ່ອຍໃຫ້ເຮົາເນາະ ສາມາດສ້າງບັນຊີເພີ່ມຂຶ້ນໄດ້ ເພີ່ມຂຶ້ນໄດ້. ວິທີສ້າງນີ້ກໍຄືເກົ່າເລີຍເນາະ ເຮົາກົດໃສ່ນີ້ ແລ້ວກໍມາຕັ້ງຄ່າຄືເກົ່າແບບນີ້ ແລ້ວກໍມາບັນຊີໂຄສະນານີ້ຄືເກົ່າ. ນີ້ເຫັນບໍ່ ໂຕນີ້ກໍຄືໄອດີທີ່ເຮົາສ້າງໄວ້ເມື່ອກີ້ ເຮົາເພີ່ມເມື່ອກີ້ເນາະ. ແລ້ວເຮົາກໍກົດເພີ່ມໃໝ່. ນີ້ຄືຕອນນີ້ເນາະ ເຮົາຈະບໍ່ສາມາດສ້າງແລ້ວ. ຖ້າເຮົາຊິກົດສ້າງ ລະບົບມັນຈະຂຶ້ນເຕືອນແບບນີ້ວ່າ ມັນຈະບອກວ່າ ພອດໂຟລິໂອທຸລະກິດໃໝ່ນີ້ມີບັນຊີໂຄສະນາເຖິງຈຳນວນສູງສຸດທີ່ໄດ້ຮັບອະນຸຍາດແລ້ວ. ຄຸນຈະສ້າງ ຫຼື ຂໍສິດບັນຊີໂຄສະນາເພີ່ມໄດ້ຫຼັງຈາກປະຕິບັດໄປຕາມນະໂຍບາຍຂອງລາວຫຼາຍສັບດາ. ໂຕນີ້ເນາະ ກໍຄືລະບົບມັນຈະບອກເຮົາຕາມນີ້ເລີຍເນາະ ວ່າເຮົາໃຊ້ໄປດົນໆແລ້ວ ມັນຈະອະນຸຍາດໃຫ້ເຮົາກັບມາເພີ່ມບັນຊີໂຄສະນາໄດ້ເອງຫັ້ນເນາະ. ຄືພວກນີ້ນີ້ເນາະ ທີ່ວ່າເຮົາມີຫຼາຍໆບັນຊີແບບນີ້ ກໍຄືເຮົາໃຊ້ມາດົນແລ້ວພວກນີ້ເນາະ ເຮົາຈະເພີ່ມເຂົ້າມາ ເພີ່ມເຂົ້າມາໄດ້ແບບນີ້ຫັ້ນນະ. ໂອເຄ ໃນອີພີນີ້ກໍມີຄ່າວໆປະມານເທົ່ານີ້ເນາະ.